ສະຫວັດດີຄັບ ສະຫວັດດີ ແລະ ສະບາຍດີພີ່ນ້ອງທຸກຄົນເດີຄັບ. ມື້ນີ້ກະຊິມາເຮັດກັບເຂົ້າຄືເກົ່າຫັ້ນແຫຼະພີ່ນ້ອງເນາະ. ກັບມາຈາກເຮັດງານ ອາບນ້ຳອາບຫຍັງຮຽບຮ້ອຍແລ້ວ ກະມາເຮັດຢູ່ຄົວກິນຄືເກົ່າ ຊິໄວ້ກິນຕອນແລງ ແລ້ວກະກິນຕອນເຊົ້າມື້ອື່ນພ້ອມເນາະພີ່ນ້ອງ. ມື້ນີ້ເນາະ ຂ້ອຍຊິມີເລື່ອງທີ່ຊິເລົ່າໃຫ້ພີ່ນ້ອງທຸກຄົນໄດ້ຟັງ ກັບເຫດການທີ່ບໍ່ຄາດຄິດ ທີ່ເກີດຂຶ້ນກັບຂ້ອຍໃນມື້ເຊົ້ານີ້ນະຄັບ ທີ່ເຮັດງານເນາະ ທີ່ໄປເຮັດງານ ແລ້ວກໍໄດ້ເກີດເຫດການທີ່ບໍ່ຄາດຄິດ ເຫດການທີ່ວ່າທີ່ບໍ່ຄິດເລີຍວ່າມັນຊິເກີດຂຶ້ນກັບຂ້ອຍໃນຕອນທີ່ຂ້ອຍເຮັດງານຢູ່ເນາະພີ່ນ້ອງເນາະ. ເຫດການຄັ້ງນີ້ທີ່ເກີດຂຶ້ນມັນເຮັດໃຫ້ຂ້ອຍນະໃຈສັ່ນໄປເບິດເລີຍເນາະ. ເຫດການຄັ້ງນີ້ເກີດຕອນເຊົ້າເນາະພີ່ນ້ອງ ເວລາປະມານ 8 ໂມງນີ້ແຫຼະພີ່ນ້ອງເນາະ. ດຽວຂ້ອຍຊິເລົ່າໃຫ້ພີ່ໃຫ້ນ້ອງໄດ້ຟັງນຳກັນເນາະ. ຖ້າຫາກວ່າຂ້ອຍບໍ່ໄດ້ເຈີຄົນໄທທີ່ໃຈດີນະ ຂ້ອຍຄິດໃນໃຈໄວ້ກ່ອນເລີຍວ່າ ເຮັດງານທັງປີໃຊ້ໜີ້ເບິດຊາດເນາະ. ເພາະວ່າເຫດການຄັ້ງນີ້ເປັນເຫດການທີ່ວ່າໃຫຍ່ອີ່ຫຼີສຳລັບຂ້ອຍເນາະ ທີ່ເກີດຂຶ້ນສົດໆຮ້ອນໆມື້ເຊົ້າ. ຂ້ອຍວ່າຊິເລົ່າຕັ້ງແຕ່ມື້ເຊົ້ານີ້ແຫຼະ ແຕ່ວ່າບໍ່ຄ່ອຍໄດ້ມີເວລາເນາະ ເພາະວ່າເຮັດວຽກ ກໍເລີຍບໍ່ມີເວລາທີ່ຈະເວົ້າໃຫ້ພີ່ນ້ອງໄດ້ຟັງ ບໍ່ມີເວລາທີ່ຈະເລົ່າໃຫ້ພີ່ນ້ອງໄດ້ຟັງນຳກັນເນາະ. ເຫດການທີ່ເກີດຂຶ້ນມື້ເຊົ້ານີ້ເນາະ ທີ່ຂ້ອຍຊິເລົ່າໃຫ້ພີ່ໃຫ້ນ້ອງໄດ້ຟັງ ກໍຄືຂ້ອຍນະໄປເຮັດວຽກ ເຮັດວຽກປົກກະຕິນີ້ແຫຼະເນາະ. ໄປຕອນເຊົ້າ ຫຼັງຈາກທີ່ກິນເຂົ້າກິນນ້ຳມາຫຍັງ ໄປຮອດທີ່ເຮັດງານເນາະພີ່ນ້ອງເນາະ. ແລະ ຫຼັງຈາກທີ່ກິນເຂົ້າແລ້ວ ກໍໄດ້ຮອດເວລາເຮັດງານເນາະ. ເພາະວ່າງານຂອງຂ້ອຍນະ ຕ້ອງໄດ້ເຂັນລົດເຂັນ ເພື່ອທີ່ຈະໄປສົ່ງຜ້າສະອາດຕາມໂຮງບານ ຕາມຕຶກເນາະ ຕາມຕຶກ ຕາມຊັ້ນ ຕາມຫ້ອງນີ້ແຫຼະເນາະ ຕາມວອດຂອງຄົນຢູ່ເນາະພີ່ນ້ອງເນາະ ວ່າໄປວອດໃດຊັ້ນໃດເນາະ. ໃນລະຫວ່າງການເດີນທາງເນາະ ທີ່ເຮັດໃຫ້ຂ້ອຍນະບໍ່ຄາດຄິດກັບເຫດການຄັ້ງນີ້ເນາະ ແລະ ກະມັນເກີດຈາກຄວາມປະໝາດຂອງຂ້ອຍເອງຫັ້ນແຫຼະພີ່ນ້ອງເນາະ ທີ່ເຮັດໃຫ້ຂ້ອຍນະໃຈສັ່ນ. ຂ້ອຍຄິດໃນໃຈເລີຍຕອນນັ້ນວ່າ ໂອ້ໂຫ ເຮັດງານທັງປີ ໃຊ້ໜີ້ຕະຫຼອດຊາດ ຂ້ອຍຄົງບໍ່ມີກຳລັງໃຈເຮັດວຽກແຫຼະແຕ່ນີ້ຕໍ່ໄປເນາະ. ແຕ່ວ່າດີທີ່ສຸດທີ່ວ່າໄດ້ ເຫດການຄັ້ງນີ້ທີ່ເກີດຂຶ້ນນະ ໄປເກີດຂຶ້ນກັບຄົນໄທຄົນໜຶ່ງເນາະ ເອື້ອຍຄົນໜຶ່ງເນາະ ທີ່ເພິ່ນເປັນຄົນໄທເນາະ ເພິ່ນໄປເຮັດງານ ຫຼືວ່າໄປຫຍັງນີ້ແຫຼະ ກໍບໍ່ຮູ້ຄືກັນເນາະ. ເພິ່ນເປັນຄົນໃຈດີແຮງເນາະພີ່ນ້ອງເນາະ ໃຈດີທີ່ສຸດແຫຼະ. ຖ້າຫາກວ່າເຈີຄົນທີ່ແບບໃຈຮ້າຍ ບໍ່ແມ່ນຄົນໃຈດີນະ ຂ້ອຍບໍ່ຮູ້ວ່າຂ້ອຍຊິເປັນຈັ່ງໃດເນາະ. ດຽວມາຕໍ່ກັນເລີຍເນາະ ວ່າມັນເກີດຫຍັງຂຶ້ນເນາະພີ່ນ້ອງ. ກໍຄືຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ກະເຂັນລົດເຂັນໄປເນາະ ຕາມເສັ້ນທາງຫັ້ນລະ ຕາມເສັ້ນທາງໃນເຂດຂອງຂ້ອຍເຮັດງານຫັ້ນແຫຼະເນາະ. ເຂັນໄປ ພໍແຕ່ໄປຮອດເຄິ່ງທາງເທົ່ານັ້ນແຫຼະ ເພາະວ່າລົດເຂັນທີ່ຂ້ອຍໃສ່ເສື້ອຜ້າ ໃສ່ຜ້າຫົ່ມ ໃສ່ຫຍັງນະ ມັນເຕັມເນາະ ຈົນຖ້ວມຫົວພຸ້ນແຫຼະ. ຂ້າງໜ້ານະ ຂ້ອຍບໍ່ໄດ້ເຫັນເລີຍວ່າມັນມີອີ່ຫຍັງອີ່ຫຍັງນະ. ແລ້ວຂ້ອຍຄິດວ່າ ຂ້ອຍແນມໄປ ແນມຊ້າຍແນມຂວາ ຂ້ອຍຄິດວ່າບໍ່ມີຫຍັງແລ້ວຂ້າງໜ້າຂອງຂ້ອຍນະເນາະ. ຂ້ອຍໄປໄດ້ຮອດເຄິ່ງທາງ ເພາະວ່າມັນເຕັມອີ່ຫຼີ ເຕັມພຽງຖ້ວມຫົວເລີຍນະ. ແນມ ຕອນທີ່ຂ້ອຍຈະອອກຈາກຈຸດແລກທີ່ວ່າໄປເອົາເສື້ອຜ້າ ໄປເອົາອີ່ຫຍັງຮຽບຮ້ອຍນະ ຂ້ອຍໃສ່ເຕັມ. ມີໝູ່ຄົນໜຶ່ງທີ່ທັກຂ້ອຍເນາະ ເພິ່ນເວົ້າວ່າ ເອົາໄປຫຼາຍປານນີ້ນະ ຊິເອົາໄປໄດ້ບໍ່ ເພິ່ນວ່າ ເອົາໄປເທື່ອລະໜ້ອຍກໍໄດ້. ດ້ວຍຄວາມທີ່ວ່າຢາກໃຫ້ງານມັນແລ້ວໄວ ແລ້ວກໍຊິໄດ້ໄປສົ່ງລອບບ່າຍອີກເນາະ ກໍເລີຍບໍ່ສົນໃຈກັບຄຳທີ່ເພິ່ນທັກຂ້ອຍໃນຕອນເຊົ້ານັ້ນເນາະ. ຂ້ອຍກໍໄດ້ເວົ້າກັບເພິ່ນວ່າ ເອົາໄປໄດ້ຢູ່ ມັນຕົກໝ່ອງໃດ ມັນເຮຍໝ່ອງໃດກະເກັບໝ່ອງນັ້ນແຫຼະເນາະ. ກໍເລີຍຍູ້ລົດໄປເນາະ ຍູ້ລົດໄປ ໄປຮອດເຄິ່ງທາງ. ບາດນີ້ຂ້ອຍກໍແນມຊ້າຍແນມຂວາເນາະ ຍູ້ລົດໄປແຫຼະ ແຕ່ຂ້ອຍບໍ່ໄດ້ເຫັນວ່າຂ້າງໜ້ານະຍັງມີລົດເກັງຄັນໜຶ່ງທີ່ຈອດຢູ່ ເພາະວ່າລົດຕິດໄຟແດງເນາະ ລົດຕິດໄຟແດງເນາະ ລົດ ບໍ່ແມ່ນຕິດໄຟແດງເນາະ ລົດນະຈອດໃຫ້ຄົນນະຍ່າງຂ້າມເສັ້ນທາງກ່ອນ ກ່ອນທີ່ຈະໄປເນາະ. ຈອດກັນຕິດ ເອີຍ ຈອດອັນນັ້ນແຫຼະພີ່ນ້ອງເນາະ ຈອດໃຫ້ຄົນ ຍ່າງໄປແຫຼະ ແຕ່ຂ້ອຍນະບໍ່ໄດ້ເຫັນວ່າມີລົດທາງໜ້າເນາະພີ່ນ້ອງ ມີລົດເກັງຄັນໜຶ່ງທີ່ຈອດທາງໜ້າເນາະ. ຂ້ອຍກໍຍູ້ລົດໄປ ແລ້ວຂ້ອຍຮູ້ສຶກວ່າມັນຍູ້ບໍ່ໄປເນາະ ມັນຍູ້ແລ້ວກໍ ຫືດແຮງເນາະ ຍູ້ບໍ່ໄປຈັກເທື່ອເນາະ ແຕ່ຂ້ອຍກໍໃຊ້ແຮງຂອງຂ້ອຍໄປ ຍູ້ໄປເນາະ ຈົນວ່າລົດເຂັນຂອງຂ້ອຍນະໄປເນາະ ໄປແລ້ວກໍວິດໄປໜ້ອຍໜຶ່ງ ຂ້ອຍຈຶ່ງໄດ້ເຫັນວ່າຂ້ອຍນະໄປສຽວຊົນລົດເກັງຄັນນັ້ນ ໄປປາດກະຈົກຫຼັງ ເອີຍ ກະຈົກມອງຫຼັງ ກະຈົກທີ່ວ່າເຂົາເອົາໄວ້ ກະຈົກທາງຂ້າງລົດນະເນາະ ທີ່ເອົາໄວ້ແນມຂ້າງຫຼັງຫັ້ນເນາະພີ່ນ້ອງ. ຂ້ອຍໄປສຽວຊົນຫັ້ນແຫຼະ ຂ້ອຍໄປສຽວຊົນກະຈົກຫັ້ນແຫຼະ ແລ້ວກະຈົກນະກະບິດໄປຂ້າງໜ້າເລີຍ. ຕອນນັ້ນນະ ໃນໃຈຂ້ອຍຄິດຢ່າງດຽວວ່າ ຂ້ອຍຕ້ອງໄດ້ຊົດໃຊ້ກັບເຫດການຄັ້ງນີ້ແນ່ນອນເລີຍ ເພາະວ່າກະຈົກຂ້າງໜ້ານະຊິບິດໄປຂ້າງໜ້າເລີຍເນາະ ແລະ ໃນໃຈຂ້ອຍຕອນນັ້ນເຕັ້ນແຮງ ເຕັ້ນແຮງທີ່ສຸດເລີຍແຫຼະ. ແລ້ວຂ້ອຍບໍ່ຮູ້ວ່າຂ້ອຍຊິເຮັດຈັ່ງໃດ ກ່ອນທີ່ຂ້ອຍເຫັນນະ ຂ້ອຍກະຈອດລົດເຂັນຂອງຂ້ອຍນະ ຂ້ອຍກະນົບມືຂໍໂທດເອື້ອຍເພິ່ນກ່ອນເລີຍເນາະ ຂໍໂທດເອື້ອຍເພິ່ນ ແລ້ວກໍຂ້ອຍກະຍູ້ລົດຂອງຂ້ອຍໄປຂ້າງໜ້າ ບາດນີ້ຈອດຂ້າງໜ້າແຫຼະ ແລ້ວຂ້ອຍກະກັບມາຂໍໂທດເພິ່ນອີກຄັ້ງ. ຫຼັງຈາກທີ່ຂ້ອຍຂໍໂທດຂ້າງໜ້າເນາະ ຂ້ອຍກະກັບມາແລ້ວເຄາະກະຈົກລົດຂອງເພິ່ນນະ ເຄາະກະຈົກລົດຂອງເພິ່ນ ແລ້ວກໍຂໍໂທດເພິ່ນອີກ ແຕ່ວ່າເພິ່ນບໍ່ໄດ້ເປີດປະຕູເນາະ ບໍ່ໄດ້ເປີດປະຕູ ແລະ ຂ້າງທີ່ຂ້ອຍສຽວຊົນກະຈົກລົດເພິ່ນນະ ມີ ໜ້າຈະເປັນພໍ່ຂອງເພິ່ນ ຫຼືວ່າອີ່ຫຍັງນີ້ແຫຼະ ທີ່ນັ່ງຢູ່ ໜ້າຈະເພິ່ນຈະພາພໍ່ຂອງເພິ່ນໄປກວດ ຫຼືວ່າໄປຫຍັງກໍບໍ່ຮູ້ຄືກັນເນາະ ແຕ່ວ່າຂ້ອຍເຫັນເພິ່ນເຖົ້າເນາະ ຜູ້ເຖົ້າເນາະ ທີ່ຢູ່ຂ້າງຂ້ອຍສຽວຊົນກະຈົກລົດເພິ່ນຫັ້ນເນາະ. ຂ້ອຍກໍນົບມືແບບນີ້ແຫຼະວ່າ ຜົມຂໍໂທດນະຄັບພີ່ ຜົມຂໍໂທດນະຄັບພີ່ ແຕ່ເພິ່ນກໍບໍ່ໄດ້ເອົາກະຈົກນະລົງໄດ໋ເນາະ ເພິ່ນບໍ່ຄຸຍບໍ່ຫຍັງເລີຍ ເພິ່ນບໍ່ເອົາກະຈົກລົງ ບໍ່ປາກບໍ່ຫຍັງເລີຍ. ຂ້ອຍຄິດໃນໃຈວ່າ ໂອ້ ຕາຍແລ້ວ ເຫດການທີ່ບໍ່ຄາດຄິດກໍໄດ້ເກີດຂຶ້ນກັບຂ້ອຍ. ບາດນີ້ມາເຮັດງານຢູ່ໄທບໍ່ຮອດ 1 ປີຊ້ຳ ກະໄດ້ເກີດເຫດການແບບນີ້ແລ້ວເນາະ. ຂ້ອຍຄິດວ່າຂ້ອຍຕ້ອງໄດ້ໃຊ້ໜີ້ຄັ້ງນີ້ແນ່ນອນເລີຍ. ຂ້ອຍຄິດໃນໃຈຢ່າງດຽວວ່າເຮັດງານທັງປີກໍໃຊ້ໜີ້ຕະຫຼອດຊາດນີ້ແຫຼະ. ຂ້ອຍຄິດແຕ່ແບບນັ້ນແຫຼະ ແລະ ໃຈຂ້ອຍຕອນນັ້ນນະສັ່ນເບິດກະໂຕຂ້ອຍເນາະ ເພາະວ່າກະຈົກຂ້າງໜ້າເນາະ ມັນບິດໄປຂ້າງໜ້າເລີຍ. ຂ້ອຍກະຈັບກະຈົກນະ ຂ້ອຍກະຍູ້ກັບມາຄືນ ຍູ້ກັບມາຄືນເນາະ. ຫຼັງຈາກທີ່ຍູ້ກັບມາຄືນ ຂ້ອຍກະຢືນໃນຂ້າງນອກຫັ້ນແຫຼະ ຢືນເຄາະກະຈົກລົດເທົ່ານັ້ນແຫຼະ ແລ້ວກໍນົບມືແບບນີ້ຕະຫຼອດເນາະ. ຢາກຂໍໂທດເພິ່ນ ຢາກໃຫ້ເພິ່ນເອົາກະຈົກລົງ ແລ້ວກະຊິໄດ້ເວົ້າກັນວ່າເພິ່ນເຮັດແບບໃດ ຈັ່ງຊິຊົດໃຊ້ກັບກະຈົກໜ້າລົດຂອງເພິ່ນທີ່ຂ້ອຍໄດ້ເຮັດຄັ້ງນີ້ເນາະ. ແຕ່ເພິ່ນກໍບໍ່ໄດ້ເອົາກະຈົກລົດນະລົງເລີຍ. ແລ້ວຂ້ອຍບິດໄປແລ້ວເນາະ ບິດກັບມາຄືນ ມັນກໍໄດ້ຄືນເນາະ. ແລ້ວເພິ່ນກໍໄດ້ກົດທາງໃນຫັ້ນແຫຼະ ບໍ່ຮູ້ວ່າກົດອີ່ຫຍັງເນາະ ທີ່ວ່າເວລາເຂົາຈອດລົດແລ້ວເຂົາຊິກົດໃຫ້ກະຈົກນະມັນພັບໄດ້ເນາະ ພັບໄດ້ ແລ້ວກໍມັນກັບມາໄດ້ຫັ້ນນະ. ເພິ່ນກົດນັ້ນລະມັນໄດ້ນະ ມັນບໍ່ໄດ້ເສຍຫາຍຫຍັງເລີຍເນາະ ບໍ່ໄດ້ເສຍຫາຍຫຍັງເນາະ. ເພິ່ນກົດແລ້ວມັນໄດ້ ເພິ່ນກະພະຍັກຫົວແບບນີ້ແຫຼະ ບໍ່ວ່າຫຍັງຫຼາຍເນາະ. ຂ້ອຍກະໂລ່ງອົກເລີຍ ຂ້ອຍຄິດວ່າ ໂອ້ ຖ້າຫາກວ່າຂ້ອຍນະໄປເຈີຄົນໄທທີ່ແບບເປັນຄົນທີ່ແບບໃຈຮ້ອນເນາະ ອາດຊິແບບຢາກຮ້າຍຫັ້ນແຫຼະເນາະ ເພາະວ່າເຮົາໄປຊ່ຽວຊົນຂອງເພິ່ນ ໄປເຮັດຂອງເພິ່ນເສຍຫາຍຫັ້ນນະເນາະ. ຂ້ອຍເຊື່ອເລີຍວ່າ ຂ້ອຍໃຊ້ໜີ້ແນ່ນອນ. ຂ້ອຍບໍ່ຮູ້ວ່າຕ້ອງໄດ້ເສຍເງິນເທົ່າໃດໄປແປງລົດຂອງເພິ່ນ ຫຼືວ່າໄປເຮັດຂອງເພິ່ນເສຍຫາຍນະເນາະ. ແຕ່ວ່າດີທີ່ສຸດເລີຍແຫຼະ ທີ່ວ່າໄປເຈີກັບເອື້ອຍເພິ່ນທີ່ແບບໃຈດີ ແຕ່ວ່າເພິ່ນກໍບໍ່ໄດ້ເອົາກະຈົກລົງຫຍັງໃດ ມີແຕ່ເພິ່ນນະພະຍັກຫົວແບບນີ້ແຫຼະ. ຂ້ອຍກໍເລີຍໂລ່ງອົກ ໂລ່ງອົກເລີຍ. ຂ້ອຍກໍເລີຍເຂັນລົດຂ້ອຍໄປເຮັດງານຕໍ່ເນາະ. ແຕ່ວ່າຂ້ອຍກໍເລີຍຄິດໃນໃຈວ່າ ຖ້າຫາກວ່າຂ້ອຍນະໄປຊ່ຽວຊົນລົດຄົນທີ່ແບບບໍ່ດີແດ່ເນາະ ແບບຄົນທີ່ແບບຢາກຮ້າຍ ເພາະວ່າເຮົາໄປເຮັດຂອງເພິ່ນຫັ້ນນະ ຈັ່ງໃດກໍຢາກຮ້າຍ ບໍ່ແມ່ນຄົນດີເນາະ ວ່າຈັ່ງຊັ້ນຊະເນາະພີ່ນ້ອງ. ຂ້ອຍບໍ່ຮູ້ວ່າຂ້ອຍເວົ້າຖືກ ຫຼືວ່າເວົ້າຜິດເນາະ. ຖ້າຫາກວ່າເວົ້າຜິດກໍຕ້ອງຂໍໂທດຂໍອະໄພທຸກຄົນຫຼາຍໆເນາະ. ຖ້າຫາກວ່າໄປເຈີຄົນທີ່ໃຈຮ້າຍ ຄົນທີ່ບໍ່ດີແດ່ ຂ້ອຍບໍ່ຮູ້ວ່າຂ້ອຍຕ້ອງຊິເຮັດຈັ່ງໃດເນາະ. ແຕ່ ຕ່ດີທີ່ສຸດທີ່ຂ້ອຍໄປເຈີ ແບບເພິ່ນນະໃຈດີ ເພິ່ນບໍ່ຢາກເອົາເລື່ອງຫຍັງເລີຍກັບຂ້ອຍເນາະ ເພິ່ນກໍໃຫ້ຂ້ອຍໄປເນາະ. ຖ້າຫາກວ່າເພິ່ນໄດ້ເຫັນຄລິບນີ້ ຂ້ອຍຕ້ອງຂອບຄຸນຫຼາຍໆເນາະ ທີ່ບໍ່ເອົາເລື່ອງກັບເຫດການຄັ້ງນີ້ ທີ່ເຮັດໃຫ້ກະຈົກລົດຂອງເພິ່ນນະງໍເນາະ ເຮັດໃຫ້ກະຈົກລົດຂອງເພິ່ນນະເສຍຫາຍເນາະ. ຂອບຄຸນມາກໆທີ່ບໍ່ເອົາເລື່ອງ ບໍ່ເອົາບັນຫາ ບໍ່ເອົາຄ່າໃຊ້ຈ່າຍຫຍັງ ບໍ່ເອົາຫຍັງເລີຍເນາະ. ຂອບຄຸນຫຼາຍໆເນາະ ຂອບໃຈຫຼາຍໆທີ່ເຈີແບບເພິ່ນທີ່ແບບໃຈດີເນາະ. ເຫດການຄັ້ງນີ້ເຮັດໃຫ້ຂ້ອຍໄດ້ຮູ້ວ່າຄວາມປະໝາດຂອງເຮົານະ ຊິເຮັດໃຫ້ເຮົານະເຈີບັນຫາເນາະ ແລະ ແຕ່ນີ້ຕໍ່ໄປຂ້ອຍກະຊິບໍ່ກ້າເຂັນລົດເຂັນ ແລ້ວກໍເອົາເສື້ອຜ້າໃສ່ແບບເຕັມຖ້ວມຫົວເນາະ. ຂ້ອຍຊິໃສ່ແບບໃຫ້ໄດ້ເບິ່ງທາງໄດ້ ໃຫ້ເບິ່ງຖະໜົນໄດ້ວ່າເຮົາ ຂ້າງໜ້າມີຫຍັງ ມີຫຍັງ ເຮົາໄປໄດ້ ຫຼືວ່າໄປບໍ່ໄດ້. ຂ້ອຍຈະໃສ່ແບບຢ່າງລະໜ້ອຍເອົາ ແລ້ວວຽກຊິແລ້ວບໍ່ແລ້ວກະເຮັດໄປເລື້ອຍໆແຫຼະ ເຮັດໄປເບິດມື້ຫັ້ນແຫຼະເນາະ. ເຫດການຄັ້ງນີ້ສອນໃຫ້ຂ້ອຍໄດ້ຮູ້ວ່າການປະໝາດຂອງເຮົານະ ຊິເຮັດໃຫ້ເຮົາເຈີບັນຫາເນາະ ແລະ ຂ້ອຍຢາກ ນີ້ແຫຼະເຫດການທີ່ບໍ່ຄາດຄິດທີ່ເກີດຂຶ້ນໃນຄັ້ງນີ້ເນາະ. ຂ້ອຍບໍ່ຄິດເລີຍວ່າຊິເຈີຄົນທີ່ແບບໃຈດີທີ່ສຸດຂະໜາດນີ້ເນາະ. ເຖິງວ່າລົດເພິ່ນຈະບໍ່ໄດ້ເສຍຫາຍຫຍັງ ແຕ່ວ່າກໍເສຍຫາຍແຫຼະ. ຂ້ອຍໄປຊົນເນຍ ກະຈົກມັນງໍໄປຂ້າງໜ້າເລີຍເນາະ. ວ່າຕ້ອງຂອບຄຸນພີ່ເຂົາຫຼາຍໆເນາະ ທີ່ໃຫ້ອະໄພຂ້ອຍໃນຄັ້ງນີ້ເນາະ. ຂອບຄຸນຫຼາຍໆທີ່ໃຈດີກັບຂ້ອຍໃນຄັ້ງນີ້ເນາະ. ເນາະພີ່ນ້ອງ ກະນີ້ແຫຼະເຫດການທີ່ບໍ່ຄາດຄິດທີ່ເກີດຂຶ້ນໃນມື້ເຊົ້ານີ້ເນາະ. ເຫດການທີ່ເກີດຂຶ້ນໃນມື້ເຊົ້ານີ້ທີ່ເຮັດໃຫ້ຂ້ອຍໃຈສັ່ນ ເຮັດໃຫ້ຂ້ອຍຄິດຫຼາຍເນາະ. ແຕ່ກະໜ້າຈະບໍ່ເປັນຫຍັງແຫຼະເນາະ ທີ່ເພິ່ນກະໃຫ້ອະໄພແລ້ວແຫຼະ. ຖ້າຫາກວ່າເພິ່ນເຫັນຄລິບນີ້ກະຢ່າງທີ່ຂ້ອຍເວົ້າໄປແຫຼະເນາະ ຕ້ອງຂອບຄຸນຫຼາຍໆ ຕ້ອງຂໍໂທດຫຼາຍໆທີ່ໄປເຮັດ ໄປຊ່ຽວຊົນແບບນັ້ນເນາະ. ຂໍໂທດຫຼາຍໆແຫຼະ. ຄລິບນີ້ກະຂໍຈົບພຽງເທົ່ານີ້ແຫຼະ ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ຂໍໃຫ້ທຸກຄົນກົດໄລກົດແຊໃຫ້ຂ້ອຍແດ່ເນາະ ເພື່ອເປັນກຳລັງໃຈເນາະ. ຂອບຄຸນຄັບ.